ໄດ້ຊົ່ວ ທຳດີໄດ້ດີ ຈົ່ງຈຳຄຳນີ້ໃຫ້ດີເຖີດທ່ານທຸກຄົນ. ພະພຸດທະອົງສອນໄວ້ ໃຫ້ເຮົາພາກພຽນອົດທົນ ຫາຄວາມຫຼຸດພົ້ນຈາກຄວາມທຸກຍາກນານາ. ເປັນຄົນທັງຊາດ ຢ່າຂາດຂອງທຳ ຢ່າສ້າງເວນກຳ ຜົນກຳຊິຕິດຕາມມາ. ໃຫ້ລະໃຫ້ລົງຄວາມໂກດ ລົດຄວາມໂລບມາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຂະຕິຍັນຕິ ສີເລນະ ໂພຄະສຳປະທາ ສີເລນະ ໂຫດຖິຍັນຕິ ຕັດສະມາ ສີລັງ ວິໂສ ຢ່າໄປເກືອກົວ ມົວເມົາ ຢ່າເສົ້າເສົ້າເສຍ ພວກຂ້ານ້ອຍທັງຫຼາຍ ສັນສາ ຂໍນ້ອມຖວາຍ ເຂົ້າຂອງໃສ່ບາດ ທັງກາຍ ອັນຂາວໃສສະອາດ ເອົາຂຶ້ນເໜືອຫົວ ຂໍໃສ່ບາດ ພະສົງສາມະເນນ ເຈົ້າຜູ້ມີສິນທັງຫຼາຍ ຂໍພະພຸດຈົ່ງຈຳ ຂໍພະທຳຈົ່ງແຈ້ງ ເທວະດາທຸກແຫ່ງ ແຈ້ງທົ່ວທຸກອົງ ອິມານິ ປິນດະປັດຕານິ ສະປະລິວາລານິ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນ ກຸສົນທັງຫຼາຍເຫຼົ່ານີ້ ສົ່ງເຖິງດວງວິນຍານ ຜູ້ມີພະຄຸນ ມີບິດາມານດາ ຍາຕິກາວົງສາ ຄູອຸປະຊາອາຈານ ສັດຕິເດຍລະສານ ແລະ ເຈົ້າກຳນາຍເວນ ຜູ້ທີ່ໄດ້ລ່ວງລັບ ດັບຂັນ ໄປສູ່ປະລະໂລກເບື້ອງໜ້ານັ້ນ ຂໍຈົ່ງມາ ປັດຕະອະນຸໂມທະນາ ຮັບເອົາຜົນທານ ດອກຄຸງຂ້າທັງຫຼາຍ ທຸກຕົນທຸກຄົນ ແດ່ພໍ່ຂ້າເທີ້ນ. ສາທຸ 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 ອະນຸໂມທາມິ. ປານິນັງ ປູເຣຕວາ ປະປະໂຕ ສັງໂຄ ທິມຸດຕະມັງ ສັດເທວະເສນາ ໂຫຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນາທິວັດທະໂນ ເອວັງ ຊະຍະ ສິເຕ ປະທະກິນ ປະທະກິນ ອາເມນະ ພາເວນະ ສະດາ ໂສດຖີ ພະວັນຕຸເຕ. ເລື້ອຍໆເນີ ສະບັດແລ້ວ ແລ້ວກໍມັນຈະ ເຂົ້າຖວາຍພັດຕາຫານ. Imāni piṇḍapātāni mayaṃ bhante bhattāni saparivārāni bhikkhusaṅghassa oṇojayāma. Sādhu no bhante bhikkhusaṅgho imāni bhattāni saparivārāni paṭiggaṇhātu amhākaṃ dīgharattaṃ hitāya sukhāya. ຂ້າແດ່ທ່ານພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍພັດຕາຫານ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະສົງ. ຂໍນິມົນພະສົງ ຈົ່ງອະນຸໂມທະນາ ຮັບເອົາພັດຕາຫານ ນຳພວກຂ້ານ້ອຍທັງຫຼາຍ. ທຳຊົ່ວໄດ້ຊົ່ວ ທຳດີໄດ້ດີ ຈົ່ງຈຳຄຳນີ້ໃຫ້ດີເຖີດທ່ານທຸກຄົນ. ພະພຸດທະອົງສອນໄວ້ ໃຫ້ເຮົາພາກພຽນອົດທົນ ຫາຄວາມຫຼຸດພົ້ນຈາກຄວາມທຸກຍາກນານາ. ເປັນຄົນທັງຊາດ ຢ່າຂາດຂອງທຳ ຢ່າສ້າງເວນກຳ ຜົນກຳຊິຕິດຕາມມາ. ໃຫ້ລະໃຫ້ລົງຄວາມໂກດ ລົດຄວາມໂລບມາກໂລພາ ພຸດທະວາຈາສອນມາ ຈຳໄວ້ໃຫ້ດີ. ຈົ່ງຫຼີກໜີສິ່ງທີ່ເຫັນວ່າຊົ່ວ ຢ່າໄປເກືອບກົວ ມົວເມົາຢ່າເສົ້າເກົາສີ ມາຮັກແພງກັນ ສັນສ້າງຄວາມດີ ຈຶ່ງຈະສຸຂີທັງກາຍ ແລະໃຈ. ທຳດີໄວ້ເຖີດ ເມື່ອເກີດເປັນຄົນ ຄຸນຄ່າຂອງຄົນ ຢູ່ທີ່ຜົນງານສ້າງໄວ້. ທັງຄົນດຽວ ຫຼົງຜິດພາດ ສັງຄົມອາດໃຫ້ອະໄພ ບໍ່ລ້າບໍ່ສວາຍ ສຳລັບຜູ້ຢາກທຳດີ. ຈົ່ງຫຼີກໜີສິ່ງທີ່ເຫັນວ່າຊົ່ວ ຢ່າໄປເກືອບກົວ ມົວເມົາຢ່າເສົ້າເກົາສີ ມາຮັກແພງກັນ ສັນສ້າງຄວາມດີ ຈຶ່ງຈະສຸຂີທັງກາຍ ແລະໃຈ. ທຳດີໄວ້ເຖີດ ມື່ອເກີດເປັນຄົນ ຄຸນຄ່າຂອງຄົນ ຢູ່ທີ່ຜົນງານສ້າງໄວ້. ຄັ້ງໜຶ່ງຫົນດຽວ ຫຼົງຜິດພາດ ສັງຄົມອາດໃຫ້ອະໄພ ບໍ່ລ້າບໍ່ສວາຍ ສຳລັບຜູ້ຢາກທຳດີ. ເຈົ້າ ສະບາຍດີເນາະ ໝົດທຸກຄົນເນາະ ຊາວບ້ານວຽງຄຳໃຫຍ່ເນາະ ຖືວ່າຂ້າພະເຈົ້າກໍໃນນາມຜູ້ຮັບຜິດຊອບຊີ້ນຳວຽກການສ້າງສາວັດວາສາສະໜາຢູ່ນີ້ແຫຼະເນາະ ກໍຄືເຮົາກຳລັງຈະສ້າງສາລາທຳເນາະ ຖືວ່າຂ້າພະເຈົ້າຊື່ ສອນຕຸ້ຍ ແສນວົງຄຳ. ວັດຂອງພວກເຮົານີ້ ຫຼືວ່າສາລາທຳຂອງພວກເຮົານີ້ ຕັ້ງຢູ່ບ້ານວຽງຄຳໃຫຍ່ ເມືອງຜາອຸດົມ ແຂວງບໍ່ແກ້ວເນາະ. ສະນັ້ນ ກ່ຽວກັບການສ້າງສາລາທຳນີ້ ອັນນີ້ກໍເອີ້ນວ່າສາລາທຳ ເພາະພວກເຮົາຍັງບໍ່ທັນຈະເຮັດເປັນວັດເນາະ. ຄືສາລາທຳນີ້ ພວກເຮົາກໍໄດ້ເລີ່ມກວາດ ຫຼືວ່າອະນາໄມສະຖານທີ່ນີ້ກໍມາເປັນເວລາ 2 ເດືອນກວ່າເນາະ ເວລາ 2 ເດືອນກວ່າ ວ່າຜ່ານມາກໍມັນກໍເປັນປ່າດົງເນາະ ປ່າດົງນ້ອຍ ພວກເຮົາກໍໄດ້ພາກັນເອົາ ຖືວ່າເອົາລົດຫັ້ນແຫຼະ ລົດຈົກ ລົດໄມໂຄ ລົດອັນນັ້ນມາອະນາໄມ ແລ້ວມາເຖິງປັດຈຸບັນນີ້ກໍຄືມື້ວານນີ້ວານຊືນນີ້ ພວກເຮົາກໍໄດ້ເລີ່ມເນາະ ຕັດເຫຼັກ ເລີ່ມຕັດເຫຼັກ ຂຸດຂຸມເນາະ. ວານນີ້ພວກເຮົາກໍໄດ້ມີການຂຸດຂຸມ ເອົາເສົາລົງ ໄດ້ພ້ອມກັນເນາະ ໄດ້ພ້ອມກັນເຮັດມື້ວານນີ້ນີ້ເນາະ ເອົາເສົາລົງ ກໍໄດ້ມີການຕັກບາດຢາດນ້ຳ ເອົາຈັງຫັນບັນເພນມາເຄນໃຫ້ສາທຸເພິ່ນເນາະ ສະເພາະມື້ວານນີ້. ແຕ່ມື້ນີ້ພວກເຮົາກໍຈະມີການສືບຕໍ່ໃຫ້ມັນສຳເລັດໃນການເອົາເສົາລົງນີ້ເນາະ ແຕ່ວ່າຍັງຈະສືບຕໍ່ຕື່ມໃນການສືບຕໍ່ກໍ່ສ້າງນີ້ໃຫ້ມັນສຳເລັດ. ເມື່ອແນວນັ້ນ ແຕ່ພວກເຮົາກໍຍັງບໍ່ທັນຮູ້ວ່າຈະສຳເລັດໄດ້ນັ້ນ ກໍຢາກຂໍຮຽກຮ້ອງບັນດາພໍ່ແມ່ປະຊາຊົນພຸດທະບໍລິສັດ ຫຼືວ່າພຸດທະສາສະນິກະຊົນທັງຫຼາຍ ຜູ້ທີ່ມີໃຈບຸນ ມາຢາກຂໍເຊີນຊວນເປັນເຈົ້າສັດທາເຈົ້າພາບນຳກັນ ໃນການປະກອບສ່ວນວັດຖຸປັດໄຈອັນໃດກໍດີ ເພື່ອເຮັດແນວໃດໃຫ້ສາລາທຳຂອງພວກເຮົານີ້ສຳເລັດເນາະ ສຳເລັດຕາມເປົ້າໝາຍ. ແຕ່ວ່າຄາດໝາຍວ່າສາລາທຳຂອງເຮົານີ້ກໍໃຫ້ມັນສຳເລັດພາຍໃນ 2 ເດືອນ 2 ເດືອນກໍຄືຊິໃຫ້ສຳເລັດຢູ່ໃນການຖອກເສົາ ເທຄານ ເອົາດິນຖົມ. ຫຼັງຈາກນັ້ນແລ້ວ ພວກເຮົາກໍຈະມີການສ້າງຫ້ອງນ້ຳເນາະ ປະມານຈະເອົາສອງຫ້ອງເນາະ ແລ້ວກໍຈະມີການສ້າງກຸຕິ ບ່ອນທີ່ວ່າສາທຸ ຫຼືວ່າພະເພິ່ນຈະມາພັກພາອາໄສໃນການຕິດຕາມກວດກາຊີ້ນຳເບິ່ງວຽກຂອງພວກເຮົານີ້ເນາະ ເຮັດແນວໃດໃຫ້ມັນລະອຽດເນາະ ໃຫ້ມັນດີ ວ່າຊັ້ນເຖາະເນາະ. ສະນັ້ນກໍຢາກຂໍເຊີນຊວນບັນດາພໍ່ແມ່ພີ່ນ້ອງຊາວບ້ານວຽງຄຳໃຫຍ່ຂອງພວກເຮົາກໍດີ ຫຼືວ່າເຈົ້າສັດທາເນາະ ຢູ່ບ້ານໃກ້ບ້ານໄກ ບ້ານໃກ້ບ້ານຄຽງຂອງພວກເຮົາ ຫຼືວ່າຢູ່ບ່ອນອື່ນເນາະ ທີ່ຢາກມາປະກອບສ່ວນໃນການສ້າງສາວັດວາສາສະໜາຂອງພວກເຮົານີ້ເນາະ ກໍຄືສາລາທຳຂອງພວກເຮົານີ້ ຂໍຊ່ວຍກັນເນາະ ຢູ່ບ່ອນໃດກໍດີເນາະ ວ່າຕາມການຊີ້ນຳຂອງສາທຸສົມສັກເນາະ ເພິ່ນກໍໄດ້ໃກ້ຊິດຕິດແທດ ເປັນຫ່ວງເປັນໃຍນຳບ້ານຂອງພວກເຮົາ. ຢາກຂໍໃຫ້ພວກເຮົານີ້ມີນ້ຳຈິດນ້ຳໃຈ ເພີ່ມທະວີຄວາມສາມັກຄີຕື່ມ ໃນການຈະສືບຕໍ່ກໍ່ສ້າງວຽກວັດວາສາສະໜາຂອງພວກເຮົານີ້ເນາະ. ກໍຄືຢາກຂໍເຊີນຊວນບັນດາເຈົ້າສັດທາສາທຸຊົນທັງຫຼາຍ ຜູ້ທີ່ມີໃຈບຸນ ມາຊ່ວຍກັນປະກອບສ່ວນເພື່ອສ້າງສາລາທຳບ້ານວຽງຄຳໃຫຍ່ ເມືອງຜາອຸດົມ ແຂວງບໍ່ແກ້ວຂອງພວກເຮົານີ້ ໃຫ້ປາກົດຜົນເປັນຈິງເນາະ. ຖືວ່າມີຜູ້ໃດເນາະ ຢາກມີຄວາມເຫຼື້ອມໃສ ຫຼືວ່າສົນໃຈຢາກຊ່ວຍເຫຼືອ ກໍສາມາດຕິດຕໍ່ໄດ້ທີ່ເບີຂອງຂ້າພະເຈົ້າ ກໍຄື 02056921401 ຫຼືວ່າເນາະ ຈະຕິດຕໍ່ທາງສາທຸ ສົມສັກກໍໄດ້ເນາະ ເພາະວ່າເພິ່ນກໍເປັນຜູ້ປະສານງານຫຼັກ ເປັນຜູ້ຊ່ວຍເຫຼືອເກື້ອໜູນໃນການຊອກຫາແຫຼ່ງທຶນນີ້ແຫຼະ ກໍແມ່ນເພິ່ນນີ້ເປັນຜູ້ຄົ້ນຄວ້າຊ່ວຍ ເພື່ອຈະສ້າງນີ້ ໄດ້ສະຫຼະໂອກາດເວລາອັນມີຄຸນຄ່າມາເບິ່ງເຮົາເກືອບວ່າຕະຫຼອດຫັ້ນແຫຼະ ຕະຫຼອດຫັ້ນແຫຼະ ເພື່ອເຮັດແນວໃດ ເພື່ອວ່າໃຫ້ມັນໄດ້ກາຍເປັນວັດ ວ່າຊັ້ນເຖາະ ໃນຕໍ່ໜ້າອະນາຄົດ. ການສືບຕໍ່ກໍ່ສ້າງຂອງພວກເຮົານີ້ກໍຈະມີເປັນການຕໍ່ເນື່ອງ ແຕ່ວ່າຢຸດບາງຄັ້ງບາງຄາວ ເພື່ອການຊອກຫາທຶນນີ້ແຫຼະ. ສະນັ້ນເນາະ ຂ້າພະເຈົ້າກໍຂໍຕາງໜ້າທາງບ້ານວຽງຄຳໃຫຍ່ ຂໍສະແດງຄວາມຂອບອົກຂອບໃຈນຳພາກສ່ວນທີ່ກ່ຽວຂ້ອງ ກໍຄືພັກລັດຂັ້ນເທິງທີ່ໃຫ້ຄວາມສະດວກໃນການກໍ່ສ້າງ ແລະ ພິເສດກໍແມ່ນເຈົ້າສັດທາເນາະ ທີ່ໄດ້ຊ່ວຍເຫຼືອທາງດ້ານວັດຖຸປັດໄຈເນາະ ຕົວຢ່າງກໍເປັນທຶນຮອນໃນການສ້າງສາວັດວາສາສະໜານີ້. ທ້າຍສຸດນີ້ກໍຂໍອວຍໄຊໃຫ້ພອນ ໃຫ້ບັນດາທ່ານຜູ້ມີໃຈບຸນທັງຫຼາຍ ຈົ່ງມີສຸຂະພາບເຂັ້ມແຂງແຮງກ້າ ມີພະລະອະນາໄມສົມບູນ ແລ້ວກໍຂໍຄຸນພະລັດຕະນະໄຕຈົ່ງມາປົກປັກຮັກສາຄຸ້ມຄອງບັນດາທ່ານຜູ້ທີ່ມີໃຈບຸນໄດ້ຊ່ວຍເຫຼືອເກື້ອໜູນພວກເຮົາ ແລ້ວກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານໝົດທຸກຄົນຈົ່ງມີສຸຂະພາບເຂັ້ມແຂງແຮງກ້າ ປາສະຈາກໂລກໄຂ້ໄພເຈັບ ມີຄວາມສຸກສົມຫວັງໃນຄອບຄົວ ແລະ ໜ້າທີ່ການງານຂອງທ່ານຕະຫຼອດປີຕະຫຼອດໄປ. ຂໍຂອບໃຈ.